ສະບາຍດີ, ມື້ນີ້ເຮົາເດີນທາງໄປບ້ານນາເພີຍເນາະ, ໄປວັດທີ່ກຳລັງສ້າງເນາະ, ຢູ່ເທິງພູບ້ານນາເພີຍເນາະ. ຕອນນີ້ກຳລັງຂີ່ລົດເດີນທາງເຂົ້າທາງສວນສັດບ້ານເກິນເນາະ, ໃກ້ສວນເສືອປ່າມາ. ອັນນີ້ແມ່ນທາງຊິໄປເຂື່ອນເນາະ, ເຂື່ອນບ້ານນາເພີຍ. ທາງກໍຈະປະມານນີ້, ແມ່ນເຂື່ອນນາເພີຍເນາະ. ເບິ່ງໜຶ່ງກໍຄືຢູ່ທ່າລາດເລີຍເນາະ, ຄືຄ້າຍໆເຂື່ອນຢູ່ທ່າລາດເລີຍ. ຂີ່ລົງມາ, ຂີ່ລົງມາ, ມາເລາະເບິ່ງກ່ອນເນາະ, ກ່ອນຊິໄປວັດ. ເລາະຊື້ປາຊື້ຫຍັງ. ວິວງາມ, ອາກາດດີແດ່ມື້ນີ້ ໄດ້ມາເລາະ. ນີ້ ເບິ່ງແມ່ນເປັນຄືຢູ່ທ່າລາດເລີຍເນາະທຸກຄົນ. ກໍຄ້າຍໆກັບທ່າລາດ ແຕ່ວ່າມັນບໍ່ມີບ່ອນທ່ອງທ່ຽວຫຼາຍເນາະ, ຄົນກໍເລີຍບໍ່ມາລ່ອງເຮືອ. ອັນນີ້ແມ່ນທາງຂຶ້ນວັດເນາະ, ວັດທີ່ກຳລັງສ້າງເນາະ. ທາງກໍຈະຂຶ້ນຍາກໜ້ອຍໜຶ່ງ, ຊັນພ້ອມເນາະ, ເພາະວ່າຫາກໍເຮັດທາງໃໝ່, ຫາກໍເຮັດທາງແລ້ວ. ເບິ່ງ ໂອ້ ຊັນອີ່ຫຼີ. ຖ້າລົດບໍ່ມີຟູນີ້ ບໍ່ແນະນຳໃຫ້ເອົາໄປ ເພາະວ່າອາດຈະຂຶ້ນບໍ່ໄດ້ເນາະ. ແຕ່ໂຊກດີມື້ນີ້ຝົນບໍ່ຕົກ, ລົດເຮົາເລີຍສາມາດຂຶ້ນໄດ້. ເບິ່ງແມະ ຊັນອີ່ຫຼີ ໂອ້. ບໍ່ຢາກນຶກພາບເລີຍ ຖ້າລົດຂຶ້ນບໍ່ໄດ້ນີ້ ຊິເປັນຈັ່ງໃດ. ແລະນີ້ກໍແມ່ນເນື້ອທີ່ທີ່ຊິສ້າງວັດເນາະ. ຕອນນີ້ມີພະຢູ່ສີ່ອົງກັບຈົວນ້ອຍອົງໜຶ່ງເນາະ. ເປັນວັດຢູ່ເທິງພູ ຢູ່ຈອມພູເລີຍເນາະ. ຊິວ່າເປັນຄ້າຍໆວັດປ່າເລີຍກໍແມ່ນເນາະ. ອັນນີ້ແມ່ນທາງລົງ, ຕອນລົງກໍມີສຽວໜ້ອຍໜຶ່ງເນາະ ເພາະວ່າທາງມັນຊັນອີ່ຫຼີ. ພິກັດຢູ່ບ້ານນາເພີຍເນາະ, ກຳລັງສ້າງວັດ. ເບິ່ງທາງລົງເຈົ້າ ຊັນອີ່ຫຼີເນາະ, ໄດ້ຄ່ອຍໆລົງເນາະ. ຖ້າຝົນຕົກນີ້ຮັບປະກັນວ່າລົງບໍ່ໄດ້, ສົງໄສອາດຊິໄດ້ນອນຄ້າງ. ມື້ນີ້ເປັນມື້ທີ່ໂຊກດີແດ່ເນາະ, ຝົນບໍ່ຕົກ, ເຮົາສາມາດລົງທາງໄດ້ສະບາຍ. ເບິ່ງທຸກຄົນ ໂອ້ ບອກເລີຍວ່າຖ້າໂຊເຟີຂັບລົດບໍ່ເກັ່ງນີ້ ບໍ່ແນະນຳໃຫ້ໄປເນາະ, ຕ້ອງແມ່ນໂຊເຟີໃຈຮ້ອຍໃຈເຖິງເນາະ. ອັນນີ້ແມ່ນບັນຍາກາດຍາມແລງຕອນກັບ ທົ່ງນາຕາເວັນກຳລັງຊິຕົກດິນ, ສວຍງາມອີ່ຫຼີ ທຳມະຊາດບ້ານເຮົາ. ຂອບໃຈທີ່ເບິ່ງຈົນຈົບ.